ກໍຂໍກາບສະບາຍດີທຸກຄົນເນາະ, ມື້ນີ້ກໍຢູ່ກັບເຮົາຊ່ອງ BPO CH ຄືເກົ່າເນາະ. ມື້ນີ້ເຮົາກໍຈະມາຈັດອັນດັບ 10 ອັນດັບຢູທູບເບີທີ່ມີຜູ້ຕິດຕາມຫຼາຍເດ້ເນາະ, ເຊິ່ງເປັນໝູ່ຂອງເຮົາເທົ່ານັ້ນເນາະ, ບໍ່ໄດ້ວ່າເອົາຄົນດັງອີ່ຫຍັງມາໃສ່ເນາະ. ຄລິບນີ້ຈະເຮັດເພື່ອຄວາມບັນເທີງນຳແດ່ເດີ, ຢ່າໄປດຣາມາໃສ່ໃຈ. ໂອເຄ ຖ້າພ້ອມໄປເບິ່ງກັນແລ້ວ ກໍຢ່າລືມກົດໄລຄລິບນີ້ໃຫ້ຮອດ 10 ໄລເດີ ເພື່ອເປັນກຳລັງໃຈໃຫ້ເຮົາໄດ້ເຮັດຄລິບໃໝ່ໆນຳເດີ. ຖ້າພ້ອມກັນແລ້ວ ໄປກັນເລີຍ Let's go! ອັນດັບທີ 10 ສາຍໄຮໄລ ຄືຊ່ອງຂອງຊ່ອງ MLA FF Channel ເນາະ, ໂດຍຊ່ອງນີ້ສ້າງຂຶ້ນເມື່ອວັນທີ 27 ກຸມພາ ປີ 2020 ເນາະ, ໂດຍຄລິບແລກທີ່ລາວລົງກໍແມ່ນ LMG ນັກລົບເນາະ, ເຊິ່ງຄລິບຈະເປັນຈັ່ງໃດນັ້ນ ເຮົາກໍໄປເບິ່ງກັນເລີຍເດີ. ຈັງຫວະນີ້ລາວກໍແລ່ນແລ້ວເນາະ, ອັນນີ້ອັນບໍ່ຕ້ອງສົງໄສດອກວ່າຄົນທີ່ຢືນຢູ່ນັ້ນແມ່ນໃຜ, ອັນນັ້ນເປັນເຮົາເອງເນາະ. ມາເລີຍ ຈັງຫວະນີ້ເຮັດຫຍັງ? ໂອ້ ຫົວໜຶ່ງໂຕແລ້ວ. ມາ ຈັ່ງໃດຕໍ່ ຈັ່ງໃດຕໍ່? ຫົວສອງ ໂອ້ ວ້າວ ຊັອດເມື່ອກີ້ໂຄດງາມເລີຍ. ກະເປັນຈັ່ງໃດເນາະ ສຳລັບ MLA FF Channel ເນາະ. ໂດຍລວມແລ້ວຄລິບທັງໝົດຂອງລາວມີປະມານຫົກຄລິບ ແລະ ສ່ວນຍອດວິວລວມທັງໝົດກໍເປັນ 83 ຄລິບເນາະ ສຳລັບ MLA FF Channel ນຳແດ່ເນາະ. ໄປອັນດັບທີຕໍ່ໄປກັນເລີຍ. ອັນດັບທີເກົ້າ ຄືຊ່ອງເອກະສິດສະກິດທີວີເນາະ, ມີຜູ້ຕິດຕາມ 18 ຄົນ, ສ້າງໃນເມື່ອວັນທີ 25 ສິງຫາ ປີ 2017 ເນາະ, ຊຶ່ງຖືວ່າດົນທີ່ສຸດໃນບັນດາຂອງໝູ່ເຮົາເລີຍວ່າກໍວ່າໄດ້. ເພື່ອບໍ່ເປັນການເສຍເວລາ, ເຮົາໄປເບິ່ງຄລິບອັນທຳອິດຂອງລາວກັນເລີຍ. Let's go! ທຳອິດຂອງລາວກໍແມ່ນແຈກເພງອັນນີ້ເນາະ, ເຮົາບໍ່ສາມາດໃຫ້ເບິ່ງໄດ້ເນາະ, ແຕ່ເຮົາຈະເບິ່ງຢ່າງອື່ນໃຫ້ເນາະ. ເພາະວ່າດຽວຢ້ານຕິດລິຂະສິດເນາະ. ເຮົາໄປເບິ່ງກັນເລີຍ. ວ້າວ ກໍຖືເປັນຊ່ອງທີ່ແບບສ້າງອິນໂທຣໄດ້ອະລັງການຫຼາຍໆເລີຍເນາະ, ແຕ່ເສຍດາຍລາວສ້າງໄວ້ດົນແລ້ວເນາະ. ແລະ ຍອດຄລິບກັບຍອດວິວລວມທັງໝົດມີວິດີໂອເກົ້າ ຍອດວິວລວມທັງໝົດ 882 ວິວເດີ. ຖ້າໃຜຢາກມັກຊ່ອງນີ້ກໍຕິດຕາມໃຫ້ລາວໄດ້ເດີ, ແຕ່ຖ້າວ່າໃຜບໍ່ຕິດຕາມກໍບໍ່ເປັນຫຍັງເນາະ. ເພື່ອບໍ່ເປັນການເສຍເວລາ ເຮົາກໍໄປເບິ່ງເນາະ, ເປັນສາຍໄຮໄລຄື MLA FF Channel ເນາະ, ໄປກັນເລີຍ. Let's go. ອັນດັບທີແປດ ໄດ້ແກ່ຊ່ອງຂອງຊ່ອງ KONE FF Channel ເນາະ, ອັນນັ້ນສ້າງຂຶ້ນເມື່ອວັນທີ 20 ກໍລະກົດ ປີ 2020 ເລີຍເນາະ. ຖ້າວ່າຄລິບນີ້ຈະເປັນຈັ່ງໃດ ເຮົາກະໄປເລີ່ມເບິ່ງກັນເລີຍ. Let's go! ຝີມືນີ້ອາດຈະໂຫດກວ່າເຮົາໄດ້ເນາະນີ້, ເກັບຫົວໄປສາມໂຕນະ. ໜ້າຈະໃຊ້ເວລາໄດ້ດົນແນ່ນອນສຳລັບ KONE FF Channel ເລີຍເນາະ. ກໍມາເລີ່ມເບິ່ງຊ່ອງຕໍ່ໄປກັນເລີຍ. Let's go! ອັນດັບທີເຈັດ ຄືຊ່ອງຂອງ ແກ່ຊ່ອງ 12655X1 ເນາະ, ມີຜູ້ຕິດຕາມ 51 ຄົນ, ສ້າງໃນວັນທີ ແປັບໜຶ່ງເບິ່ງກ່ອນ ວັນທີ 6 ສິງຫາ ປີ 2018 ເລີຍເນາະ, ຖືວ່າກໍສ້າງດົນຢູ່ເນາະ. ເຮົາຈະມາເບິ່ງຄລິບຂອງລາວກັນເລີຍເນາະ, ແຕ່ເຮົາຈະບໍ່ເບິ່ງຄລິບທຳອິດເດີ ເພາະຄລິບລາວລົງໂຄດຫຼາຍ ຫຼາຍໂຄດໆເລີຍ ຕັ້ງ 173 ກວ່າຄລິບ. ດຽວໄວ້ສະເຫຼີຍທາງທ້າຍລະ. ແຕ່ຖ້າໃສ່ຄລິບທີ່ເຮົາມັກແທ້ໆນີ້ ດຽວແປັບໜຶ່ງ. ແລ້ວກໍປ່ອຍຄລິບສະຫຼອງ 50 ຊັບຂອງລາວແລ້ວເນາະ, ເຊິ່ງເຮົາກໍຂໍຍິນດີກັບລາວນຳແດ່ເດີ ສະຫຼອງ 50 ຊັບຂອງລາວ. ຂອງລາວ ແຕ່ເຮົາມັກລາວຕັດຕໍ່ແບບໃສ່ສຽງແບບຕະຫຼົກໆແມ່ນເນາະ. ໄດ້ 50 ຊັບ. ໂດຍເຮົາກໍຢາກຂໍໃຫ້ລາວຮອດ 100 ຊັບໄວໆແດ່ເດີ. ສ່ວນເຮົາຈະມາສະເຫຼີຍເນາະ ເພື່ອຈະເປັນໄປຊ່ອງຂອງສາຍດ່ຽວ. ເອີຍ ບໍ່ຟ້າວເວົ້າ. ໂດຍຄລິບຂອງລາວລວມທັງໝົດມີ 73 ຄລິບ, ຍອດວິວລວມທັງໝົດແມ່ນ 2894 ເນາະ ແລະ ວິດີໂອແມ່ນ 113 ຄລິບ. ເພື່ອບໍ່ເປັນການເສຍເວລາ ເຮົາຈະໄປເບິ່ງຊ່ອງຕໍ່ໄປກັນເລີຍເດີ. ອັນດັບທີຫົກ ຄືຊ່ອງຂອງ ຊ່ອງສາຍດ່ຽວສ່ຽວດີ ມີຜູ້ຕິດຕາມ 91 ຄົນ ສ້າງໃນເມື່ອວັນທີ 27 ກຸມພາ ປີ 2018 ເນາະ. ແລ້ວເຮົາຈະມາເບິ່ງຄລິບແຕ່ລະຄລິບຂອງເຮົາ ຈະໄວ້ເບິ່ງ ແລະ ເຮົາຈະເອົາແຕ່ໂຕທີ່ເຮົາໜ້າຈະມັກ ກໍໜ້າຈະ ມາ ເຮົາຈະມາເບິ່ງອັນນີ້ເນາະ ລວມຄລິບເພື່ອນຕອນ ໝູ່ຕອນເຜີ ເອົາງ່າຍໆ ອັນນີ້ເປັນຄລິບໝູ່ຕອນເຜີເນາະ. ເຮົາຢາກ ດຽວເບິ່ງກ່ອນມັນຈະຕະຫຼົກບໍ່ ເຮົາບໍ່ໄດ້ເບິ່ງຫຼາຍເນາະ. ໂດຍຄລິບທັງໝົດນີ້ນະ ລາວກະລົງໄປປະມານ ດຽວຈະຂຶ້ນຊື່ໃຫ້ຕາມນີ້ແຫຼະເນາະ ຂີ້ຄ້ານເວົ້າລະ. ໂດຍຍອດວິວທັງໝົດມີ 2800 ເນາະ. ເພື່ອບໍ່ເປັນການເສຍເວລາ ເຮົາມາເບິ່ງຊ່ອງຕໍ່ໄປກັນເລີຍເດີ. ຕຽມພ້ອມແລ້ວບໍ່? ໄປກັນເລີຍ. ອັນດັບທີຫ້າ ຊ່ອງບາຊູກາເນາະ ສ້າງໃນເມື່ອວັນທີ 18 ຕຸລາ ປີ 2020 ເນາະ. ໂດຍກໍຖືວ່າຄລິບລາວນີ້ມີຄລິບຫຼາຍໆແບບໄຮໄລເລີຍເນາະ. ເຮົາຈະມາເບິ່ງຄລິບຂອງລາວແຕ່ລະຄລິບທີ່ເຮົາມັກເນາະ. ດຽວຄລິບ 100 ຊັບຂອງລາວນີ້ໂຄດເທ່ເລີຍ ປົກຄລິບ. First blood. First blood. ໂຄດຄົມເລີຍ. First blood. ໂອ້ ຍັງປະ ໄປຈຸ First blood. ໄປຈຸເມື່ອກີ້ນີ້ ເປັນ Jeans, mismatched socks, stripes around my hoodie and the carrots on the watch. Little shorty hit me up, saying that you tryna talk. I don't want a conversation, all I really want is knots. Pumas on the feet, all green like the crop. Diving Tokas with gelato, got me feeling out the box. 18, jugging with the homies, fucking thoughts. ວິດີໂອທັງໝົດຂອງລາວມີປະມານ 42 ຄລິບ ຍອດວິວແມ່ນ 2400 ຄລິບເນາະ. ກໍຖືວ່າເປັນຊ່ອງທີ່ແບບຫຼິ້ນໂຫດຢູ່ ໂຫດກວ່າເຮົາອີກກໍໄດ້ເດີ. ເພື່ອບໍ່ເປັນການເສຍເວລາ ເຮົາຈະມາເບິ່ງຊ່ອງຕໍ່ໄປກັນເລີຍເນາະ. Let's go. ອັນດັບທີສີ່ ຊ່ອງ Midnight Channel ເນາະ ສ້າງເມື່ອວັນທີ 14 ກໍລະກົດ ປີ 2019 ເນາະ ຫາກະເລີ່ມສ້າງດົນກວ່າເຮົາອີກ ໂດຍມີຜູ້ຕິດຕາມ 111 ຄົນເນາະ. ເຮົາຈະມາເບິ່ງຄລິບ ດຽວເບິ່ງ ຊ່ອງ Midnight Channel ມື້ນີ້ຊ່ອງ Midnight Channel ເນາະ ຈະມາເຮັດປີ້ງເຫັດຢູ່ເຮືອນຂ້ອຍເນາະ ແຕ່ວ່າຊິດັງໄຟ ໃຫ້ຕາກ້ອງເຮົາ ວ່າຕົວໝູສັບແລ້ວບັດນີ້ ນີ້ບັກດີ້ກຳລັງລ້າງເຫັດຢູ່ເນາະ ຊື້ໄດ້ສອງຢ່າງ ແຕ່ລູກຊີ້ນ ຜັກລູກຊີ້ນ ແຕ່ຄົນດຽວ ແລ້ວເຮັດເນາະ ຢ່າ ນີ້ ມາເລີຍນະ ນີ້ກຳລັງໂທຫາທີມງານເນາະ. ຝາກທຸກຄົນເຂົ້າໄປກົດຕິດຕາມໃຫ້ Midnight Channel ນຳແດ່ເດີ. ຂໍຂອບໃຈ. ດຽວເຮົາຈະມາເບິ່ງຊ່ອງຕໍ່ໄປກັນເລີຍເນາະ. ໂດຍວິດີໂອນີ້ມີທັງໝົດ 25 ຄລິບ ແລະ ຍອດວິວລວມທັງໝົດ 1625 ເລີຍເນາະ. ແລ້ວກໍເປັນໝູ່ທີ່ແບບວ່າເປັນຕາກ້ອງໃຫ້ບອບບີ້ກັບແບບ ເຮົາບໍ່ຮູ້ຈະເວົ້າຫຍັງດີ. ໂດຍຄລິບລວມໆນີ້ລາວກໍມີແຕ່ຄລິບຄັກໆຢູ່ ແຕ່ເຮົາກໍມັກບາງຄລິບຫັ້ນແຫຼະທີ່ມັນມ່ວນໆເດ້. ເພື່ອບໍ່ເປັນການເສຍເວລາ ເຮົາຈະມາເບິ່ງຊ່ອງຕໍ່ໄປກັນເລີຍເນາະ. ໄປກັນເລີຍ. ອັນດັບທີສາມ Bobby Channel ເນາະ ມີຜູ້ຕິດຕາມ 148 ຄົນ ສ້າງໃນເມື່ອວັນທີ 8 ທັນວາ ປີ 2019 ເນາະ. ໂດຍຄລິບລວມໆລາວນີ້ກໍມີແຕ່ແນວຄັກໆເນາະ. ສ່ວນຫຼາຍເຮົາກໍມັກເປັນຄລິບອັນໃດເນາະ? ດຽວເລື່ອນເບິ່ງໜຶ່ງ. ນີ້ເຮົາມັກອັນນີ້. ຈອດ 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 ເອົາເລີຍ ຫາລາຄາພີ່ນ້ອງນີ້ ຕະຫຼອດຍາວວ່າຊັ້ນ. ໂອ້ຍ ເຮີ້ຍ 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 ໃຈເຢັນ ໃຈເຢັນ. 1 hour later. ຕອນນີ້ສະຖານະການລົດຕິດແຍກເນາະ ຊັ້ນແຫຼະ ອຸດສ່າກຳລັງມາເທ່ໆ. ຕອບໂຄດໃໝ່. ໂອ້ ເນາະ ຈະລອງໃຫ້ພະນັກງານທີມງານຫຍັງເກາະ ທີມງານເອດິສັນຂອງພວກເຮົາເນາະ ລອງເບິ່ງ. ເຮີ້ຍ ມາພີ້ດູ ມາພີ້. ໂອເຄ ກໍເປັນຕາມນີ້ເນາະ. ໂດຍຄລິບລວມທັງໝົດລາວມີປະມານ ດຽວຈະຂຽນໄວ້ໃຫ້ເບິ່ງ ດຽວຈະຂຽນໄວ້ໃນເນາະ ເຮົາຈະບໍ່ເວົ້າຫຍັງຫຼາຍ ແລ້ວເຮົາຈະບອກວ່າກໍຄື ດຽວເຮົາຈະໂຄສະນາ ແລະ ໂປຣໂມດເອດິສັນເນາະ. ໃຜສົນໃຈຢາກຈະເຂົ້າແບບ ມີຊື່ເຟສບຸກຂຽນວ່າເອດິສັນເດີ ໄປລອງເບິ່ງໄດ້ນະເດີ ໃນເຟສບຸກເດີ ເພາະເຮົາກະໂປຣໂມດຊ່ວຍລາວອີ່ຫຍັງແດ່ເນາະ. ເພື່ອບໍ່ເປັນການເສຍເວລາ ເຮົາຈະມາເບິ່ງຊ່ອງຕໍ່ໄປກັນເລີຍ. ອັນດັບທີສອງ ຊ່ອງ Six Channel ເນາະ ສ້າງເມື່ອວັນທີ 9 ກັນຍາ ປີ 2020 ເລີຍເນາະ. ໂດຍຄລິບເຫຼົ່ານີ້ກໍມີແຕ່ຄລິບແນວໄປທ່ອງທ່ຽວຫຼາຍໆແບບເນາະ ຜູ້ຕິດຕາມກໍ 600 ລະ ໂຄດໄວເລີຍ ຍອມຮັບແທ້ໆ ອັນນີ້ນີ້. ໂດຍຄລິບແຕ່ລະຄລິບນີ້ ເຮົາກໍມີຄລິບບາງຄລິບທີ່ໜ້າສົນໃຈຫຼາຍຄລິບແນ່ເນາະ ເພາະມັນເປັນຄລິບທ່ອງທ່ຽວ ແຕ່ມັນມີ ແລ້ວລາວກໍລົງຄລິບເປັນເພງນຳ ຟັງເບິ່ງ. ເປັນຄົນທຳມະດາທີ່ນ້ອງບໍ່ຫັນມາ ອ້າຍຄົນນີ້ກໍເລີຍບໍ່ມີລາຄາ ນ້ອງກໍ ໄປ ບຸກໄປເລີຍ ບຸກໄປຫາເລີຍ ບຸກໄປເລີຍ. ສົງໄສພວກເຈົ້າໃກ້ໆເຂົ້າມາໃຫ້ມັນຖືຕົງກາງ. ຖາມມາເລີຍ ນີ້ເດ້ ນັ່ງຢູ່ນີ້ເດ້. ສະບາຍດີທຸກຄົນເນາະ ເຮົາກໍຕ້ອງຂໍຂອບໃຈນ້ອງເພິ່ນເນາະ ທີ່ພາເຮົາມາທີ່ນີ້ແຫຼະ ໃນໃຈກາງຂອງແມ່ນ້ຳຂອງເນາະ. ໂອເຄ ຢູ່ບ້ານໜອງຫອຍເນາະ. ແມ່ນ ນ້ອງອັນ ນ້ອງ ຄລິບແນວອັນນັ້ນແບບມີຄລິບມ່ວນໆຫຼາຍແບບນັ້ນເນາະ ເຮົາກະໂປຣໂມດຊ່ອງຊ່ວຍລາວ ກະຝາກທຸກຄົນກະໄປກົດຕິດຕາມໃຫ້ລາວໃຫ້ຮອດ 1000 ຊັບໃຫ້ນຳແດ່ເດີ. ຂໍຂອບໃຈຫຼາຍໆເນາະ ທີ່ໃຫ້ເຮົາມາໂປຣໂມດຊ່ອງຊ່ວຍນຳແດ່ເນາະ. ເພື່ອບໍ່ເປັນການທີ່ຈະເສຍເວລາໃຫ້ຄົນເບິ່ງຫຼາຍໆເນາະ ຄລິບນີ້ກະຈະມີປະມານ 11 ປາຍນາທີນີ້ແຫຼະ. ໂດຍວິດີໂອທັງໝົດກະຈະບໍ່ໄດ້ເວົ້າແລ້ວເນາະ ຈະສົ່ງເປັນໂຕເລກກັບອັນນັ້ນໃຫ້ເນາະ ແລ້ວກະຍອດວິວລວມນຳແດ່ເນາະ. ເຮົາຈະໄປເບິ່ງຊ່ອງຕໍ່ໄປກັນເລີຍ. ມາເຖິງອັນດັບທີໜຶ່ງແລ້ວ ຊ່ອງ KJC Channel ເນາະ ມີຜູ້ຕິດຕາມ 2410 ຫຍັງນີ້ແຫຼະເນາະ ສ້າງໃນເມື່ອວັນທີ 16 ເມສາ ປີ 2000 ເທົ່າໃດເນາະ ດຽວ ປີ 2020 ເນາະ. ໂດຍຄລິບແຕ່ລະຄລິບນີ້ລາວກໍມີຄລິບທ່ອງທ່ຽວຫຼາຍແບບ ແລ້ວກະສ່ວນຫຼາຍລາວຈະເນັ້ນຄລິບເພງຫຼາຍກ່ອນເນາະ. ເຮົາກະມາລອງຟັງເພງຂອງລາວເບິ່ງ ດຽວຈະເອົາ ແປັບໜຶ່ງເນາະ. ຫຼາຍເດືອນຫຼາຍປີ ທີ່ເຮົາສອງນັ້ນຮັກກັນ ຈາກມື້ນັ້ນຮອດມື້ນີ້ ເຈົ້າກໍຍັງຄຽງຂ້າງກັນ ບໍ່ໄປໃສ ບໍ່ປ່ຽນໃຈ ແລະກະຍັງຄົງຮັກໝັ້ນແຕ່ອາ. ດຽວກະ ສ່ວນຫຼາຍເຮົາມັກເພງນີ້ສຸດເລີຍ ເພງນີ້ມັນຖືກໃຈເຮົາດີ ພອນຮັບ ຈະໄດ້ຕິດເຫຼືອງບໍ່ດີ. ບໍ່ໄດ້ຫຼໍ່ ບໍ່ໄດ້ລວຍ ກິນແຕ່ກ້ວຍໝົດມື້ໝົດຄືນ ເຈົ້ານີ້ໄປກັບຄົນອື່ນ ຕື່ນເຊົ້າມາເຮັດໄຮ່ເຮັດນາ. ກະເບິດໄປແລ້ວເນາະ ສຳລັບຊ່ອງຂອງ KJC IKJC Channel ເນາະ ແລະກະເບິດໄປແລ້ວເນາະ ສຳລັບຄລິບ 10 ອັນດັບຂອງ BBO ທີ່ໂປຣໂມດ 10 ຊ່ອງເນາະ ທີ່ເຂົາເຈົ້າຂໍມາຫຼາຍທີ່ສຸດເລີຍເນາະ ໂດຍຍອດວິວນີ້ມີທັງໝົດ 20,000 ເລີຍເນາະ ກະຖືວ່າຫຼາຍທີ່ສຸດແລ້ວເນາະ ກັບຍອດວິດີໂອເນາະ. ກະເປັນຈັ່ງໃດເນາະ ສຳລັບຄລິບນີ້ເຮົາຂໍ ກົດໄລຄລິບນີ້ໃຫ້ຮອດ 20 ໄລ ແລະ ຂໍຄລິບນີ້ໃຫ້ໄປຮອດ 100 ວິວນຳເດີ ຖືວ່າຈະບໍ່ເຮັດໃຫ້ເຮົາຜິດຫວັງນຳແນ່ເນາະ. ສຳລັບມື້ນີ້ກໍຂໍຕົວລາໄປກ່ອນເດີ ບາຍບາຍ. Ay, sipping on that walk and it's heavy now. Ay, running on my guap and it's steady now. Ay, I didn't want that top and it's been a while.